ຄືເອົາຜົວເດັກນ້ອຍແທ້ແມ່ເຖົ້າ. ໂອ້ ເດັກນ້ອຍເອີຍ ມັນກໍທຸກຍາກ ຈະມັນເອົາຂ້ອຍ ເຮົາວ່າຮັກແພງ ດຽວມັນກໍຮັກແພງເພິ່ນ. ແມ່ເຖົ້າຄາລົມດີຕິເນາະ. ໂອ້ ບໍ່ທຳມະດານະແມ່ເຖົ້ານີ້ນະ. ຢາກໄດ້ຢູ່ບໍ່ລູກນະ? ເອີ ຢາກໄດ້ ໂອ້ຍ ເຮົາກໍເອົາເມຍເຖົ້ານີ້ ເຮົາແມ່ລະຕາຍ ພໍ່ລະຕາຍງານ. ມັນທຸກຍາກ ຈະມັນເອົາແມ່ເຖົ້າ ເອົາແມ່ນົມ ຈະບໍ່ໄດ້ເງິນຄຳ ບໍ່ໄດ້ງົວຄວາຍ. ເຮົາຕົກແຕ່ໄຮ່ນີ້ ນີ້ ເບິ່ງໃນຫຼັກນີ້ ເອົາຈົນຈະຕາຍນະ ໄຮ່ນະ ເຂົາບໍ່ຮູ້ຈັກເລີຍ. ອັນນີ້ເບິ່ງນີ້ ນີ້ ເຈົ້າຫັກບໍ່? ເອີ ຫັກ ນີ້. ໂອ້ ຂໍອະນຸຍາດເດີແມ່ເຖົ້າເດີ. ພຸ້ນ ແຕ່ພີ້ຮອດພຸ້ນ ເອົາຢູ່ລຸກກໍບໍ່ໄດ້ເລີຍ. ເອີ ຫັກ ເຮັດຫຍ້າ ເຈັບ ລົມຢູ່ຮອດຢູ່ຫ້ວຍພຸ້ນ. ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ມື້ນີ້ເຮົາເຂົ້າມາເຂດບ້ານກະລຸກ ບ້ານກະແລງ. ເມື່ອກີ້ນີ້ໄປຖາມເຂົາເຈົ້າມາ ຄິດວ່າບ້ານກະລຸກເບິດໃດພີ່ນ້ອງ ບໍ່ແມ່ນ. ເອີ ແຕ່ວ່າບ້ານຕິດໆກັນ ແຕ່ວ່າເປັນຄົນລະບ້ານ. ມັນມີກະລຸກເກົ່າ ກະລຸກໃໝ່ ໃນກະລຸກກາງນີ້ຈັກມີຫຼືບໍ່ມີ ເຮົາກໍບໍ່ແນ່ໃຈພີ່ນ້ອງ. ມື້ນີ້ມາຫາຍ່າງເລາະເບິ່ງ ຈັກຊິໄປຫາຄອບຄົວໃດກໍບໍ່ຮູ້ເລີຍພີ່ນ້ອງ. ແຕ່ວ່າມື້ນີ້ເຮົາມີແຜນຊິເຂົ້າໄປຫານ້ອງຕຸ້ມແດ່ ເພາະວ່າມັນກໍໃກ້ໆກັນ ມາເລາະຢູ່ເຂດນີ້ກ່ອນ. ບາງເທື່ອກໍຊິໄດ້ໄປໃສ່ລົບໃຫ້ເຮືອນນ້ອງຕຸ້ມຫັ້ນແຫຼະພີ່ນ້ອງ. ຄັນເຮົາບໍ່ໃສ່ກໍຢ້ານຍັງບໍ່ໄດ້ໃສ່ປານນີ້ນະ ເພາະວ່າກ່ອນໜ້ານີ້ນະຝົນຕົກແຮງ ຕົກອີ່ຫຼີອີ່ຫຼໍພີ່ນ້ອງ ຈົນມີຮອດໝາກເຫັບພຸ້ນແຫຼະ. ຈັກຊິເປັນແບບໃດຄອບຄົວນ້ອງຕຸ້ມນັ້ນ. ອັນນີ້ກໍພີ່ມາເລາະເບິ່ງ ຈັກຊິໄປຖ່າຍຄອບຄົວໃດ ຫາເບິ່ງເຂດໃໝ່ພີ່ນ້ອງ ຈະໄດ້ຕິດຕາມຮັບຊົມຮັບຟັງນຳກັນ. ອ້າ ພີ່ນ້ອງ ອັນນີ້ເປັນບ້ານຫຼັງສຸດທ້າຍຂອງໝູ່ບ້ານ. ຈັກເຮືອນຜູ້ໃດເດ ດຽວໄປຖາມເບິ່ງເພິ່ນ. ຄລິບນີ້ນະພີ່ນ້ອງ ເຮົາໜ້າຈະຖ່າຍບໍ່ໄດ້ດົນ ເພາະວ່າອາກາດມັນຮ້ອນແຮງ ໂທລະສັບເຮົາມັນຕັດ. ຄັນວ່າເວົ້າກຳລັງຊິເຂົ້າໃນເລື່ອງວ່າຕັດ ກໍຕ້ອງຂໍໂທດຂໍອະໄພຫຼາຍໆເດີພີ່ນ້ອງ. ເອີ ດຽວໄປຖາມເບິ່ງເພິ່ນ ຢູ່ໃດ ໜ້າຈະເປັນເຮືອນແຫຼະນີ້. ເຮືອນເຈົ້າບໍ່ແມ່ເຖົ້າ? ໂອ້ ເຮືອນເຈົ້າເນາະ. ດຽວຂໍອະນຸຍາດເດີ. ກິນເຂົ້າ ເອົາເລີຍ ກິນແລ້ວກໍມາ. ຂໍອະນຸຍາດເດີແມ່ເຖົ້າເດີ. ເອີ ເຮືອນເພິ່ນພີ່ນ້ອງ ຢູ່ກັນຈັກຄົນນີ້ນະ? ເອີ ນຳລາວ ສອງແມ່ລູກບໍ່? ເອີ ມາຢູ່ໃກ້ໆກັບອັນນີ້ມາ ໄດ້ຍິນສຽງ. ຢູ່ນຳກັນສອງແມ່ລູກ. ເຮົານີ້ເມຍມັນ ມັນຜົວເຮົາ. ເອີ ຂ້ອຍຄືວ່າສອງແມ່ລູກ ບໍ່ແມ່ນ? ບໍ່ ເຂົ້າໃຈຜິດແລ້ວ. ຜູ້ດຽວມັນເຮັດໄຮ່ ເຮົາບໍ່ແພ້. ເຮັດໄຮ່ ເອົາຜູ້ດຽວເຮົາ ເຮົາບໍ່ ສອງເປົາ ສອງເປົາ ຈະໝົດແຕ່ເຮົາ ໝົດແຕ່ເຮົາເລີຍ. ເອີ ເຮົາກິນບໍ່ມີ ເຮົາໄດ້ແຕ່ກິນ ເຮັດບໍ່ໄດ້ລູກເອີຍ. ປ້າ ຂ້ອຍເຂົ້າໃຈຜິດ ຂ້ອຍຄິດວ່າລາວເປັນແມ່ເຈົ້າ ບໍ່ແມ່ນ? ບໍ່. ເຈົ້າອາຍຸຈັກປີແລ້ວ? ເອົາ ບໍ່ ຖາມ ອັນນັ້ນເດີ ເອີ ລາວຈັກປີແລ້ວ? ມັນເອົາແມ່ນີ້ ບໍ່ ອາຍຸລາວນະ ອາຍຸມັນ ໂດຍ ຈັກ ເຮົາບໍ່ຈັກ. ເອີ ເຮົາບໍ່ຈັກ ອາຍຸມັນ ຂ້ອຍເດົານີ້ຊິປະມານ 30 ນີ້ແຫຼະ ເອີ ປະ ແມ່ນ ບໍ່ເກີນນີ້ດອກ. ແມ່ນເລີຍ ບາງທີວ່າ 30. ແມ່ເຖົ້ານີ້ອາຍຸເທົ່າໃດແລ້ວ? ເຮົາກໍເຫິງແລ້ວ ເຮົາມາ ເຮົາບໍ່ໄດ້ເຈັບໄຂ້ ບາງໆເຈັບໄຂ້ນະ. ສຸຂະພາບແຂງແຮງ. ເອີ ແມ່ນ ເອີ ເຈົ້າ. 60 ນີ້ໜ້າຈະຮອດຢູ່ເນາະ. ແມ່ນ. ປະມານ 60 60 ປາຍນີ້ ເນາະ ເດ້ ເຈົ້າ ເດ້. ເອີ ຢູ່ນຳກັນສອງຜົວເມຍວ່າຊັ້ນຊະ. ເຈົ້າ. ບໍ່ມີລູກບໍ່ມີເຕົ້າຕິ? ບໍ່ ບໍ່ມີລູກມີເຕົ້າ. ຊິເອົາຢູ່ບໍ່ ຫຼືວ່າມັນບໍ່ມີແລ້ວ? ເອົາ ບໍ່ມີ. ມັນບໍ່ມີແລ້ວ. ຢາກໄດ້ຢູ່ບໍ່? ບໍ່ມີ ບໍ່ມີລູກ. ເຈົ້າຢາກໄດ້ບໍ່ລູກ? ຮະ? ຢາກໄດ້ຢູ່ບໍ່ລູກນະ? ເອີ ຢາກໄດ້ ໂອ້ຍ ເຮົາກໍເອົາເມຍເຖົ້ານີ້ ເຮົາແມ່ລະຕາຍ ພໍ່ລະຕາຍງານ. ມັນທຸກຍາກ ຈະມັນເອົາແມ່ເຖົ້າ ເອົາແມ່ນົມ ຈະບໍ່ໄດ້ເງິນຄຳ ບໍ່ໄດ້ງົວຄວາຍ. ເອີ ເຈົ້ານັ້ນ ພໍ່ແມ່ຕາຍ. ເອີ ຕາຍ. ພໍ່ແມ່ຕາຍແລ້ວຢູ່ຜູ້ດຽວບໍ່? ເອີ ຢູ່ຜູ້ດຽວ. ແມ່ນ. ອ້າຍລະບໍ່ມີ. ແມ່ເຖົ້ານີ້ອີ່ຕົນລະ ເອົາມາຢູ່ນຳ ເອົາມາເຮັດເປັນຜົວ. ເອີ ເອີ ຜົວ ຢູ່ນຳຜົວ ຜົວຕາຍ. ແມ່ເຖົ້າກັບຜົວຕາຍ ຫວາ? ເອີ ຜົວຕາຍ. ເອີ ຊິເຮົາເອົາກັນມັນແນ່ ຍາກກັບເຂົາ ໜຶ້ງເຂົ້າ. ດົນແລ້ວບໍ່ແມ່ເຖົ້າ? ດົນແລ້ວ ເອົານີ້ໄດ້ແລ້ວ ໄດ້ 6 ປີ. ວ້າ 6 ປີລະ. ເອົາ 6 ປີແລ້ວ. ລາວກໍຍັງເປັນບ່າວຢູ່ບໍ່ຕອນເອົານັ້ນ? ເອີ ມັນພໍ່ໝ້າຍ. ພໍ່ໝ້າຍບໍ່? ເອີ ເມຍຕາຍ. ເມຍມັນ ເຮົາຕາຍ ເຮົາຢູ່ບ້ານ ເອີ ບ້ານກະແລງ. ເອີ ເອີ ບ້ານກະແລງກາງ. ອັນນີ້ບ້ານຫຍັງນີ້? ກະແລງອັນນັ້ນ ກະແລງເຂົາອະໄລ ຢູ່ບ້ານແກ້ງທອງນະ. ເອີ ກະແລງ. ແມ່ເຖົ້າ ແມ່ເຖົ້າອີ່ຕົນມັນບໍ່ເຫັນລາວທຸກນະ? ອີຕົ້ນ ມາຢູ່ນຳ ອີຕົ້ນມັນ ດຽວມັນກໍອີຕົ້ນ ເຮົາກໍເຖົ້າເດ້ ເຖົ້າເນາະ ຕ່າງຄົນຕ່າງອີຕົ້ນກັນ ເຖົ້າ ຕ່າງຄົນຕ່າງໂສດວ່າຊັ້ນຊະເນາະ ມັນມາເອົາເຮົາຍັງໄຄໆເດ້ ມາ 6 ປີແລ້ວ ເຮົາຢ່າລົງເອີຍ ເຮົາ 6 ປີແລ້ວຢູ່ນຳກັນ ຢູ່ກໍຢູ່ເຮືອນຫຼັງສຸດທ້າຍຂອງບ້ານເລີຍແມ່ນບໍ່ນີ້? ເຮືອນນີ້ ສຸດແລ້ວແມ່ນບໍ່? ເອີ ສຸດຄານີ້ ເອີ ສຸດຄານີ້ ປາດໂທ້ ເບິ່ງເຮືອນຊານບ້ານຊ່ອງ ເຮັດເອງບໍ່ອັນນີ້ນະ? ເອີ ເຮັດເອງ ເຮັດເອງ ເຮົາບໍ່ເປັນເຮັດ ສ້າງສານຳກັນບໍ່ ຫຼືວ່າເຮືອນແມ່ເຖົ້າ? ເຮັດນຳກັນບໍ່? ເຮົາບໍ່ໄດ້ເຮັດ ບໍ່ໄດ້ມັນ ຕະມະໂຕະ ມະໂຕະທີ່ໄປ ມະໂຕະ ເອີ ເຮັດມາ ເຮົາມີແພ້ນີ້ ເຮົາແກ້ວຫຍ້ານີ້ ມາຢູ່ນຳກັນນີ້ ຊ່ວຍກັນ ແມ່ເຖົ້ານີ້ເປັນຄົນບ້ານໃດ? ເຮົາຢູ່ນີ້ ເປັນຄົນບ້ານນີ້ເລີຍ ເອີ ແມ່ນແລ້ວ ໄປເຈົ້າລູກ ຢູ່ບ້ານນີ້ ເອົາຜົວ ຄືເອົາຜົວເດັກນ້ອຍແທ້ແມ່ເຖົ້າ ໂອ້ ເດັກນ້ອຍເອີ ມັນກໍທຸກຍາກ ຈະມັນເອົາຂ້ອຍ ເຮົາວ່າຮັກແພງ ດຽວມັນກໍຮັກແພງເພິ່ນ ແມ່ເຖົ້າຄາລົມດີຕິເນາະ ໂອ້ ບໍ່ທຳມະດານະແມ່ເຖົ້ານີ້ນະ ຖືກສະເໜ່ ສະເໜ່ ບໍ່ສະເໜ່ເລີຍລະ ມັນກໍທຸກຍາກຄືກັນ ວ່າ ວ່າຫຍອກວ່າຫົວ ມັນສະຫວ່າງເຈັບໄຂ້ບໍ່ ໄຂ້ໄດ້ ມັນໄປຫຼິ້ນມາກັນໄປ ເຈັບໄຂ້ພະເລາະກໍບັງມັນຫັ້ນ ເຮົາຈະເຮົາໄປຫານີ້ ເຮົາເອົາແມ່ເຖົ້ານີ້ ຢູ່ຜູ້ດຽວ ລາວກໍຢູ່ຜູ້ດຽວຄືກັນແມ່ນບໍ່? ຢູ່ຜູ້ດຽວ ນີ້ກໍຢູ່ຜູ້ດຽວ ໄດ້ແຕ່ງກັນຢູ່ບໍ່? ຍັງ ຍັງ ບໍ່ໄດ້ແຕ່ງເລີຍ ເອີ ຍັງ ບໍ່ມີເງິນ ມາ ຍັງກໍບໍ່ໄດ້ແຕ່ງກໍຕາມມັນ ຄິດໄດ້ດູເຮົານີ້ ຫາຢູ່ຫາກິນຫາເງິນຊ່ວຍກັນ ຄັນວ່າເຮົາບໍ່ມີອີ່ຫຼີກໍບໍ່ແຕ່ງກໍໄດ້ເນາະ ເຮົາແຕ່ງມັນບໍ່ໄດ້ເສຍຄ່າໃຊ້ຈ່າຍນ້ອຍໆໄດ້ ເອີ ໝົດບັກຫຼາຍໆ ເຈົ້າເຮັດວຽກເຮັດງານຫຍັງດຽວນີ້? ເຮົາເຮັດວຽກຫຍັງ ເຮົາຖາງໄຮ່ນີ້ ຖາງໄຮ່ຢ່າງດຽວບໍ່? ເອີ ຖາງໄຮ່ ຖາງໄຮ່ຍັງມີຈູດ ແພ້ ລາວເຮັດບໍ່ໄດ້ແລ້ວແມ່ນບໍ່? ເອີ ເຮັດບໍ່ໄດ້ ເຮົາຢູ່ເຮືອນ ອັນເຮັດມັນບໍ່ໄດ້ ເຈັບແອວ ເຮົາຕົກແຕ່ໄຮ່ນີ້ ນີ້ເບິ່ງໃນຫຼັກນີ້ ເອົາຈົນຈະຕາຍນະ ໄຮ່ນະ ເຂົາບໍ່ຮູ້ຈັກເລີຍ ອັນນີ້ເບິ່ງນີ້ ນີ້ ເຈົ້າຫັກບໍ່? ເອີ ຫັກ ນີ້ ໂອ້ ຂໍອະນຸຍາດເດີແມ່ເຖົ້າເດີ ພຸ້ນແຕ່ພີ້ຮອດພຸ້ນ ເອົາຢູ່ລຸກກໍບໍ່ໄດ້ເລີຍ ເອີ ຫັກ ເຮັດຫຍ້າເຈັບ ລົມຢູ່ຮອດຢູ່ຫ້ວຍພຸ້ນ ມັນເປັນພູ ເອີ ນັ້ນນີ້ລະໄຮ່ ໄຮ່ແບບນີ້ ໄຮ່ເປັນອັນນີ້ ຈະເຮົາເຮັດອັນນີ້ ນີ້ເອົາໃບເນາະ ນີ້ ນີ້ ແບບນີ້ນີ້ແມ່ນບໍ່? ແມ່ນເອີ ເອີ ແບບນີ້ເອີ ເບິ່ງພີ່ນ້ອງ ແບບນີ້ມັນສັ່ນແບບນີ້ແຫຼະ ລົ້ມແລ້ວກິ້ງລົງ ເອີ ລົງລະ ອັນຕາໄປຫຼົບ ໄປຫຼົບ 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 ໄປຫຼົບຢູ່ລາວ ເອີ ຢູ່ຫ້ວຍນັ້ນ ຮອດຫ້ວຍນັ້ນປຸ ເອົາມັນລຸກບໍ່ໄດ້ນຳເຮົາ ລຸກບໍ່ໄດ້ເລີຍແມ່ນ ເອີ ຈົນຈະຕາຍ ລຸກ ນັ້ນຫັ້ນ ຫາຍໃຈໄດ້ຢູ່ຕິ? ເອີ ຫາຍໃຈ ໄປຫາໝໍບໍ່ຕອນເປັນນະ? ໄດ້ໄປຢູ່ບໍ່? ເອົາໝໍນີ້ ໝໍໃນບ້ານນີ້ເປົ່າເຮີ ເອົາລຸງເອີຍ ເປົ່າເຮີ ເຮີມັນ 10 ພັນ ບໍ່ໄດ້ໄປໂຮງໝໍບໍ່? ບໍ່ ບໍ່ມີເງິນໄປໂຮງໝໍ ບໍ່ມີເງິນລູກເອີຍ ອ້າໂທ້ ຢູ່ໃນເຮືອນ ລຸກກໍບໍ່ໄດ້ແຕ່ເຮືອນ ດົນແລ້ວບໍ່? ເອີ ດົນແລ້ວ ເອີ ດົນແລ້ວ ມາເຮົາ ຈັກປີແລ້ວລາວກິ້ງຫັ້ນ ຮອດບໍ່ປີໜຶ່ງ? ເປັນນະ ເອີ ອັນນັ້ນລາວ ເອີ ປີກາຍ ເອີ ປີກາຍນີ້ ກໍບໍ່ໄດ້ດົນປານໃດເນາະ ເອີ ບໍ່ໄດ້ດົນເທົ່າໃດ ມາເຮົາເຮັດ ເອົາຜືນ ເພື່ອນບໍ່ໄດ້ເອົາຜືນທີ່ບໍ່ເລີຍຢາດັງ ເຮັດວຽກ ຫາຟືນ ເຮັດວຽກເຮືອນ ໜຶ້ງເຂົ້າໜຶ້ງນ້ຳກັບແມ່ເຖົ້ານີ້ ເອີ ແມ່ນ ເຮັດວຽກໜັກ ຖາງໄຮ່ຖາງຫຍັງກໍຜົວເຮັດແທນ ເອີ ໂອ້ ພໍ່ເຮົານີ້ ເນາະ ຍາກເດ້ ໃຄແຕ່ແມ່ເຖົ້າບໍ່ພິການເນາະ ຜູ້ເຖົ້າແດ່ ໄປໄຮ່ຂຶ້ນພູຊິບໍ່ໄດ້ຫັ້ນ ເມື່ອຍ ເປັນອີ່ຫຍັງແມ່ເຖົ້າຄືວ່າກິ້ງລົງ ເມື່ອຍບໍ່ ຫຼືວ່າໜ້າມືດ? ເມື່ອຍ ມັນໜ້າກໍບໍ່ເຫັນຮຸ່ງຫັ້ນນະ ເອີ ອັນໄປ ເອີ ຄັນແດດ ເອີ ແມ່ນຮຸ່ງເລີຍ ກັນນຳໄຮ່ ທາງປະເລີຍວ່ານັ້ນ ມັນແດດແຮງແມ່ນບໍ່? ເອີ ແມ່ນຮຸ່ງເລີຍຫຼານ ໂອ້ ແດດລະ ຕາກແດດຫຼາຍແລ້ວເຮົາ ຈະນັ່ງຫວາແມ່ເຖົ້າ? ເອີ ແດດຈະນັ່ງ ຄັນສົມມຸດວ່າເຮົານັ່ງໄປນີ້ລະ ແຕ່ມື້ເຊົ້າຢູ່ ເອັດເປີ ປາກະແດດຢູ່ ເບິ່ງແມ່ເຖົ້າກໍ ນັ່ງບໍ່ເຮັດ ຄືສົມມຸດວ່າເຮົານັ່ງແບບນີ້ແມ່ນບໍ່? ເຮົານັ່ງດົນໆລະ ເຮົາຕາກແດດແບບນີ້ ລຸກບາດດຽວລະ ໜ້າມັນມືດ ເອີ ມືດ ເຄີຍເປັນບໍ່? ແມ່ນລະ ມັນວູບບາດດຽວ ເອີ ມືດ ມັນບິນຫົວເລີຍ ເອີ ນັ້ນແຫຼະ ເອີ ຕຶງໆໆ ແລ້ວແມ່ເຖົ້າລົ້ມລະກິ້ງລົງເລີຍ ເອີ ກິ້ງລົງເລີຍໄປພຸ້ນ ເອົ້າ ເຈົ້າຈະຕາຍ 5 ເຈີ ຕາຍຄືນ ຕາຍຄືນ ຕາຍຄືນອີກ 5 ເຈີບໍ່ແລ້ວ. ເບິ່ງພີ່ນ້ອງ ແລ້ວກໍເຮັດວຽກເຮັດງານໜັກບໍ່ໄດ້ເລີຍ. ເຈົ້າ. ໄຄແຕ່ຍັງຍ່າງໄດ້ເນາະ. ຍ່າງໄດ້ ຍ່າງບໍ່ແລ້ວ ໄຫ້ພຸ້ນ. ຄັນວ່າຜູ້ເຖົ້າເປັນນີ້ ໂອ້ ແອວຫັກນີ້ມັນບໍ່ແມ່ນເລື່ອງງ່າຍໆເລີຍໄດ໋. ແອວຫັກ ແລ້ວບັດນີ້ບໍ່ໄດ້ໄປຮັກສາ ບໍ່ໄດ້ໄປປົວອີກເດ້ພີ່ນ້ອງ. ບໍ່ມີເງິນ ມີແຕ່ໄປ ກະລົງເລີຍ ໄປເອົາ ມັນຢາອອກ ມັນໄມ່ແພ້ ຢາອອກບໍ່ແພ້ອີກ. ມັນເອົານັ້ນນີ້ ເອົານີ້ມາໂຊ ມັນຕົ້ມນ້ຳໝໍ້ນັ້ນຊິ ມັນເຮັດນັ້ນນີ້ ອັນນີ້ ເຮົາຍ່າງເອງ ຄ່ອຍຍ່າງ. 7 ໂມງ ມັນໄປເອົານະ ໄຮ່ນັ້ນ 10 ໂມງ 10 ໂມງ 7 7 ໂມງ ລຶບເລືອຈືບ ຈືບ ຈືບ ຂະມັງເລີຍເນາະ ຈັ່ງຊັ້ນນະ. ແຕ່ມັນບໍ່ໄດ້ໄປເອົາ ແລ້ວເຮົາຢູ່ນຳຫັ້ນນະ ຢ່າເມືອແທ້ ເມືອກໍເຮົາລຸກ ມັນຢ່າລຸກ ມັນເຮັດ ນອນອີກບໍ່ ລຸກ ມີຫູລຸກ ມີຫູລຸກ ຄັນນີ້ຢ່າລຸກ ຢ່ານະ ຢ່າໄປ ມັນຢ່າຫາເຈີ ມັນຢ່າຫາດ ຫາດເຈີ ຫາຍໃຈບໍ່ໄດ້ແມ່ນ ແມ່ນເຈົ້າ ລູກເອີຍ. ມັນຈຸກ ຈຸກແບບນັ້ນນະ ຄືເຮົາຕົກຕົ້ນໄມ້ແບບນີ້ນີ້ແຫຼະ ເລີດ ເລີດ ມັນໂຕຈະລະດອມປរៀງລະ ໄມ້ຊ່ຳນີ້ລະ ນີ້ຊ່ຳນີ້ ມັນລົ້ມລະຫັ້ນ ມັນຕຳເຊີໄມ້ ຕຳເຊີໄມ້. ດີແຕ່ນັ້ນຄ່ອຍໜັກ ຄັນບໍ່ໄດ້ໄມ້ກໍບໍ່ໄດ້ໜັກແທ້ ໄມ້ນັ້ນ ໄມ້ເອັດນັ້ນນີ້ ກໍລຸກກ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 ຸກ ແອວນະຕຳເຊີໄມ້ນີ້. ຕອນລາວເປັນນະ ເຈົ້າກໍໄປນຳບໍ່ ຫຼືວ່າລາວ ໄປ ມັນໄປ ມັນໄປ ບໍ່ເຮົາໄປ ເຮົາຢູ່ລູກເອີຍ ເຮົາບອກວ່າ ພໍ່ເອີຍ ເຮົາແຊ່ ແຊ່ຫຍ້າ ເຈົ້າເມືອກ່ອນ ເຮົາມັນ ເຈົ້າໜຶ້ງເຂົ້າເດີ ເຮົາໜຶ້ງເຂົ້າ ເຮົາມັນແຕກໄປ ເມຍເຮົາລົ້ມຢູ່ຫ້ວຍພຸ້ນ ຕາຍຄືນ. ຕອນລົ້ມນະເຈົ້າບໍ່ເຫັນແມ່ນບໍ່? ບໍ່ເຫັນ. ໄປຊອກຫວາ? ມັນໄປ ໄປຢູ່ໄຮ່ພຸ້ນ ໄປຢູ່ໄຮ່ ເຂົາ ເມຍເຮົາຢູ່ຖຽງ ນອນຢູ່ຖຽງ ຢູ່ຖຽງຕາຍຄືນ. ຕາຍຄືນ ຕາຍຄືນຜູ້ດຽວ ເຮົາບໍ່ເຫັນ ບໍ່ເຫັນ ບໍ່ມີໄປຊ່ອຍເນາະ. ປ້າ ແມ່ ມັນເລີຍຄອງເມືອ ອັນຄອງເມືອນະ ຄ່ຳມັນບໍ່ໄດ້ເມືອ ກໍໄປນຳມັນ ໄປນຳ ໄປນຳ ອ້າວ ຮ້ອງ ຢ່າເອີຍ ຢ່າເອີຍ ມີຫູຮ້ອງເລີຍ. ເຈົ້າຮ້ອງໄດ້ຢູ່ບໍ່ຕອນນັ້ນ? ຮ້ອງອະ ນາຍ ປ້າ ເຮົາເຈົ້າ ປ້າ ແມ່ ໄມ່ໃຊ່ເອີຍນັ້ນເນາະ ແນ່ໆ ກໍໄປ ມັນຈຸກມັນແໜ້ນ ໂອ້ ມັນແໜ້ນ ເລີດອັນນັ້ນ ເລີດມັນຕົກ ໃນຫູເຈົ້ານີ້ ຍັງບໍ່ຮູ້ລຸກ ບໍ່ຮູ້ປາກເລີຍ. ຈາກນັ້ນກໍເຮັດວຽກເຮັດງານບໍ່ໄດ້ເລີຍ. ທີ່ຕົນປົກກະຕິກໍເຖົ້າພໍແຮງ ຜູ້ເຖົ້ານະປົກກະຕິກໍເຮັດຊິກໍຍັງຍາກແລ້ວ. ດົງ ດົງເຍົາໃນດົງແນວໃຫ້ເອົາໄປ ໄປ. ອັນໃດແມ່ເຖົ້າ? ມັນເວົ້າເຮີນຫາດໃຫ້ເບິ່ງເຮີນ. ຝົນຕົກກໍປຽກບໍ່? ປຽກ ລູກເອີຍ. ມັນມຸງຫຍ້າພີ່ນ້ອງ. ດົນລະເຮືອນຫຼັງນີ້ນະ ຢູ່ດົນລະບໍ່? ເຮີນນີ້ ແລ້ວໂຫດເຂົ້າ ຢູ່ເຮີນນີ້ ກ່ຽວກໍໄປ ເມືອງກໍຊອດເອົາ ເອົາມາເບິ່ງນີ້. ເຈົ້າກໍເວົ້າພາສາລາວນີ້ແຫຼະ. ມັນບໍ່ຮູ້ຈັກ. ເຈົ້າກໍແປໃຫ້ຂ້ອຍແຫຼະແມ່ເຖົ້າ ລາວເວົ້າບໍ່ເປັນກໍ. ເອົາໄປ ເອົາໄປດູນບໍ່ ດົງໃນເບິ່ງຕາ ດູນຊິ. ຫ້ອງແລ້ວຢູ່ ລວຍ ຫ້ອງແລ້ວ ແມ່ນ ຫ້ອງແລ້ວ ແລ້ວປີໜຶ່ງ ປີໜຶ່ງ 2 ປີນີ້. ດີຢ່າງໜຶ່ງກໍຄືຈະໄດ້ຢູ່ນຳກັນສອງຜົວເມຍ. ແມ່ນເຈົ້າ. ຄືເຂົ້ານ້ຳຫຍັງກໍບໍ່ໄດ້ເປືອງເນາະ ກິນນຳກັນແຕ່ສອງຜົວເມຍ. ເປືອງກໍຄັນໄດ້ເປົາໜຶ່ງ ໄດ້ເດືອນໜຶ່ງເຮົາກິນ. ເປົາໜຶ່ງກຸ້ມເດືອນໜຶ່ງ. ບໍ່ ຄັນສົມມຸດວ່າເຈົ້າຍັງໜຸ່ມຊະ ມີລູກ ເອົາກັນແລ້ວມີລູກພັດ ລູກຫຼາຍຄົນແຮ່ງເປືອງເນາະ. ແຮ່ງເປືອງ. ອັນນີ້ກໍແນ່ເຮົາກິນໄດ້ມື້ເຊົ້ານີ້ ເທື່ອນີ້ເຮົາກິນຊ່ຳນີ້ ພໍ. ກິນເທື່ອລະປັ້ນ. ມື້ອື່ນອີກກິນ ມີແຮງ ເຂົ້າກໍໝົດລູກເອີຍ ເຂົ້າຢາກກິນກໍບໍ່ໄດ້. ດຽວນີ້ກໍມີເຂົ້າກິນຢູ່ບໍ່? ບໍ່ໄດ້ເຂົ້າກິນ. ໝົດແລ້ວເຂົ້າ. ໝົດລະ. ເຮັດແນວໃດບັດນີ້ມື້ແລງນີ້ ຊິກິນຫຍັງບັດນີ້? ເຮົາອົດເລີຍ. ມື້ແລງຍັງຖ້ວຍໜຶ່ງ. ຍັງຢູ່ຖ້ວຍໜຶ່ງ. ເຈົ້າ. ມື້ອື່ນແຫຼະ ບໍ່ມີແມ່ນບໍ່? ບໍ່ມີ. ດຽວຈັກໜ້ອຍຂ້ອຍແບ່ງເຂົ້າໃຫ້ ຈັກໜ້ອຍໄປເອົານຳຂ້ອຍຢູ່ພຸ້ນເດີ. ເຈົ້າ. ລົດໄກຢູ່ ແບ່ງໃຫ້ຈັກ 3 ໂລ 4 ໂລ ເອົາໄວ້ໜຶ້ງກິນເດີ. ຂ້ອຍກໍມີບໍ່ຫຼາຍຢູ່ລົດຫັ້ນນະ. ເຈົ້າ. ຖົງໜຶ່ງ. ແມ່ນ ແບ່ງໃຫ້ກັນ 3 ໂລ 4 ໂລ ໝ່ອງນີ້ແຫຼະ. ເອີ ເຈົ້າ. ມັນຍັງບໍ່ຫຼາຍພີ່ນ້ອງ ເຂົ້າເຮົາ. ເອີ. ເຮົານີ້ຝົນຕົກນີ້ເປິໝົດ. ເອົາເນາະ. ປຽກໄວ້ ເອີ ດຽວຈັກໜ້ອຍຈັ່ງໄປກໍໄດ້ ຈັກໜ້ອຍຈັ່ງໄປນຳກັນ. ເຮົາບໍ່ມີເງິນນີ້. ບໍ່ລູກ ໄປເອົາຢູ່ລົດນີ້. ເອີ ດຽວຈັກໜ້ອຍຂ້ອຍພາໄປ. ອັນໄປໄອ້ບຶ້ມໄອ້ຊ່ວຍຢູ່ໃນ. ເອີ ຈັ່ງໄປ ຢ່າໄປຊ່ອງໄປນະ. ບໍ່ ຈັ່ງໄດ໋ຍ່າງໄປເອົານຳກັນ. ເອີ ເອົາໄປ ເອົາໄປ. ເອົານັ້ນໄປ. ເອີ ຈັກໜ້ອຍກ່ອນ. ເອີ ຈັກໜ້ອຍກ່ອນ. ຊຸເຈົ້າກໍເວົ້າແຕ່ພາສາຊຸເຈົ້າ ຂ້ອຍກໍບໍ່ເຂົ້າໃຈແຫຼະ. ເຮົາ ລຸງນີ້ກໍບໍ່ ຜູ້ຊາຍມາຮູ້ໜ້ອຍໆ ເຮົາກັບຜູ້ຍິງກໍຫ່າງກັນ. ຜູ້ໃດເປັນຄົນຈີບກ່ອນ? ແມ່ເຖົ້າບໍ່ເປັນຄົນໄປຈີບລາວ? ຄົນຈີບ. ຮູ້ບໍ່? ຈີບໝາຍຄວາມວ່າແນວໃດ? ໄປລົມລາວຫັ້ນນະ. ເອີ ໄປລົມນະ. ມັນໄປລົມເຮົາ. ລາວ ເຈົ້າບໍ່ໄປລົມແມ່ເຖົ້າ? ເອີ ແມ່ນແຫຼະ ມັນໄປລົມເຮົາ. ໄປຈີບແມ່ເຖົ້າຢູ່ເຮືອນບໍ່? ເອີ ຢູ່ເຮືອນ. ໂທ້ ເຮົາເຮັດກິນ. ແມ່ເຖົ້າເຮັດກິນຢູ່ ລາວມາຈີບນະ. ເອີ ເຮັດກິນ ເຮັດກິນແກງໜໍ່ໄມ້ມາ ແລ້ວຕັກນ້ຳຕາມເຂົ້າເຮັດກິນ. ເຂົ້າໃຈ. ມັນຂະໝັງ ມັນທຸກຍາກ ມັນໄປລົມເຂົ້າໄປ ໄປເລົ່າເຮືອນ ແມ່ກໍມາໃຫ້ພຸ້ນ. ຂະໝັງແຮງລະເອົາມາຢູ່ນຳ. ເອີ ມາຢູ່ນຳ. ອໍ ມັນກໍທຸກຄືກັນ ເຮົາກໍຄຶດ ເອີ ທຸກຄືກັນ. ຢ່າວ່າກໍເອົາ. ເຫັນກັນຈັກເທື່ອແມ່ເຖົ້າ? ເຫັນກັນຈັກເທື່ອລະເອົາກັນເລີຍ ເທື່ອດຽວບໍ່? ໄປຫຼິ້ນນະ. ເອີ ຫຼາຍເທື່ອຢູ່. ເອີ ໄດ້ ໄປດູນອັນໄປເລີຍ ອັນເລີຍຄືໄປເລີຍ. ເອີ ໄດ້ສາມຄືນ. ເຫັນກັນສາມຄືນລະເອົາກັນເລີຍ. ເອີ ຈະມັນຄືນເລີຍ. ຂຶ້ນມາຢູ່ນຳກັນເລີຍ. ປາດໂທ້ ໄວວາແທ້ແມ່ເຖົ້າ. ມາໝູ່ກໍບໍ່ໄດ້ ວ່າໄດ້ໝູ່ຈະມັນບໍ່ໄດ້ເງິນຊື້. ວ່າຄັນຜູ້ໜຶ່ງຮັກແພງຜູ້ໜຶ່ງຢ່າ. ໂອເຄ ກໍຢ່າ ຄ່າດອງຄ່າຫຍັງກໍບໍ່ມີຊ້ຳ. ຢ່າໄດ້ເອີຍ ໝູ່ໂຕໜຶ່ງ ຢ່າໄດ້ ມັນບໍ່ໄດ້ເວີຍ ເຂົ້າກິນກໍບໍ່ໄດ້. ເອົ້າ ຈະຮັກແພງ ເອົາມາລ້ຽງຊະແມ່ນບໍ່? ເອີ ແມ່ນແຫຼະລູກ. ໂອ້ ຄືວ່າເຈີສະເໜ່ແມ່ເຖົ້າເນາະ. ນຳກົ້ນຕ້ອຍໆເລີຍ. ມາຫຍອກມາຫົວພີ່ນ້ອງເອີຍ. ສະເໜ່ໄປແລ້ວລູກເອີຍ ມັນທຸກຍາກຄືກັນ ເຮົາກໍທຸກ ຄັນເຮົາເຖົ້າຢູ່ບໍ່ໄດ້ຄົນເຮັດ ມັນເຮັດ ເຈັບໄຂ້ໄດ້ໜາວ ມັນກໍບໍ່ໄດ້ເຜີເບິ່ງ ເຮົາກໍບໍ່ໄດ້ເຜີເບິ່ງຫັ້ນ ມັນເບິ່ງເຮົາ ເຮົາເບິ່ງມັນ. ສາມສີ່ມື້ນີ້ຝົນຕົກບໍ່ເຮືອນເຈົ້າ? ສາມສີ່ມື້ກ່ອນນີ້ຕົກບໍ່? ເອີ ຕົກເວີຍ. ປຽກໝົດບໍ່? ເອີ ປຽກໝົດ. ແຫ້ງບໍ່ແຖວນີ້ນະ? ບໍ່ໄດ້ແຫ້ງ. ໄປກີ້ອັນນັ້ນເລີຍນະ ຈອດ ຈອດໄປກີ້. ໂອ້ຍ. ເອົ້າ ກໍໄປກີ້. ມັນກໍຕ້ອງໄປອະ. ແຫ້ງເນາະ. ເອີ ແຫ້ງເວີຍ ເປີະໝົດ. ຫານອນລະບໍ່ໄດ້ເລີຍ ເປີະໝົດ. ນອນບໍ່ໄດ້. ເອີ ເຄື່ອງຂອງນີ້ປຽກເບິດເລີຍຫວາ? ເອີ ປຽກໝົດ. ເອີ ຂໍອະນຸຍາດເດີແມ່ເຖົ້າເດີ. ເອົາ ເອົາ ເອົາ. ເອີ ເບິ່ງເຮືອນຊານບ້ານຊ່ອງເພິ່ນ. ໂອ້ ມີຮອດລຳໂພງອີກບາດນີ້. ລຳໂພງໃຜອັນນີ້ນະ? ຮະ? ລຳໂພງຜູ້ໃດອັນນີ້? ລຳໂພງເຂົາໃຫ້ ເຂົາເຮັດເຮ ຈະມັນຂໍ ຂໍຈະມັນເຮັດ. ຂໍລຳໂພງກັບເຈົ້າ. ເອີ ເຂົາຢ່າເທັບມາ ເຮີຂໍ ມັນຂໍ ເຮີຂໍ. ເອີ ເຂົາຊິຖິ້ມລະຂໍ. ເອີ ແມ່ນ ເຂົາເຮັດເຮລະ ຈະມັນຂໍ ມັນອະໄລເຂົາໃຫ້. ເອີ ໂອ້ ກໍໃຫ້ງ່າຍເນາະ ລຳໂພງກະແພງຢູ່ເດ້ຫັ້ນ. ເອີ ເອີ ແພງ. ເຂົາບໍ່ໄດ້ເອົາເງິນຈັກກີບຫວາ? ບໍ່ໄດ້. ເຮົາຂໍ ເຮົາຂໍຢູ່ບ້ານອະໄລ ເຂົາມາເປີດ. ເອີ ຄືເຈົ້າ ກໍຢາກໃຫ້ເຈົ້າໄປ ທີ່ເຈົ້າເປີດນີ້ມີໄຟຟ້າຫວາ? ບໍ່ມີ. ບໍ່ມີໄຟຟ້າ. ໄຟຊາກນັ້ນລະບໍ່ມີແຮງ. ເອີ ແບບນີ້ບໍ່ແຮງ. ທີ່ເຈົ້າເປີດເພງ ທີ່ເຈົ້າເອົາຫຍັງເປີດ? ກໍເຫັນເອົານີ້ເປີດ. ເອົາອັນນີ້ເອົາວິ ເອົາລະກໍເອົາກໍແບບນັ້ນເບິ່ງ. ແປວ່າອີຫຍັງ? ເຈົ້າຈະພັກຮະ? ແປວ່າອີຫຍັງລະ? ແປວ່າອີຫຍັງລະ? ເຮົາວ່າແປງກະເຄຍ. ຄວາມໝາຍທີ່ເຈົ້າແປວ່າອີຫຍັງລະ? ອັນເປຣະເປຣະອີຫຍັງທີ່ເຈົ້າເວົ້ານະ ຄືອີຫຍັງລະ? ເວົ້າພາສາລາວແຫຼະ. ສົມມຸດວ່າເຈົ້າຢາກເປີດເພງຊະ ເຈົ້າຢາກເປີດເພງ ເຈົ້າຊິເອົາອີຫຍັງມາເປີດບາດນີ້? ໂທລະສັບຫວາ? ບໍ່ ບໍ່ ໃຊ້ແມ່ນ ໃຊ້ແມ່ນ ວິທະຍຸ. ໃຊ້ແມ່ນ ໃຊ້ແມ່ນ. ມັນບໍ່ມີສັນຍານອີກ. ໄປເປີດໂທແມ່ແບັດໄປເຈາະແມ່ນຕິ. ແປກັນໄປແປກັນມາ ຄລິບນີ້ກໍຍັງງົງໆໜ້ອຍໜຶ່ງພີ່ນ້ອງ. ແມ່ນເປັນພາສາສາກົນຢູ່ເດ້ ບັນທຶກຢູ່ເດ້. ແມ່ນກໍຮູ້ແມ່ນບໍ່? ເອີ ເອີ ໄປເອົາເຂົ້ານຳຂ້ອຍໄປ. ເອີຍ ເປົາມາໄປ ໄປກັບຫຼາຍເຈ້ເອີຍ ອັນໃດເອົາໄດ້ຍາກ. ເອົາອີຫຍັງກໍໄດ້ ແບ່ງ ແບ່ງ. ອັນນີ້ແມ່ເຖົ້າຢູ່ດີມີແຮງເດີ ໄດ້ໃຫ້ຜົວເຈົ້າໄປເອົາເຂົ້າ. ແລ້ວຂ້ອຍກໍຊິໄປຫາຖ່າຍເຮືອນອື່ນຕໍ່. ໂອ້ຍ ຢູ່ດີມີແຮງ ທັງສອງຜົວເມຍ. ໄດ້ເງິນໄດ້ຄຳລູກເອີຍ. ໄປ ເຮົາໄປເອົາເຂົ້າ ເຮົາກໍຊິໄປຫາຖ່າຍເຮືອນອື່ນຕໍ່ພີ່ນ້ອງ. ເຮືອນຊານບ້ານຊ່ອງແລ້ວ ເຮັດເນາະ ສວນນີ້ກໍເຮັດແມ່ນບໍ່? ເຈົ້າເອົານ້ຳແຕ່ໃສມາຫົດນີ້? ຮະ? ເອົານ້ຳແຕ່ໃສມາຫົດ? ນີ້ ນີ້ນ້ຳ ນ້ຳຢູ່ຫ້ວຍນີ້. ໄປ ໄປ ຍ່າງໄປ ໄປ ຍ່າງໄປກ່ອນຂ້ອຍ. ເຂົ້າກໍເໝິດແລ້ວ. ໝົດ. ບໍ່ໄດ້ໄປຫາຊ້ຳບໍ່? ຮັບຈ້າງຮັບຫຍັງກໍໄປບໍ່? ບໍ່ ເຂົາບໍ່ຈ້າງເຮັດ ບໍ່ມີວຽກ. ບໍ່ມີວຽກເຮັດ. ໂອ້ ແມ່ເຖົ້າມັນກໍຄືວ່າລະ ເຮັດວຽກບໍ່ໄດ້ແລ້ວ ເຖົ້າແຮງ. ຮ້ອນບໍ່ແມ່? ຮ້ອນ. ຮ້ອນອີ່ຫຼີເນາະ. ເຈົ້ານະຢາກໄດ້ລູກນະ ຢາກໄດ້ແມ່ນບໍ່? ຢາກໄດ້ເອີຍ ເຮົາເອົາເມຍເຖົ້າບໍ່ໄດ້ເອີຍ. ເມຍຢາກໄດ້ ແຕ່ວ່າບໍ່ໄດ້ ເຖົ້າແລ້ວແມ່ເຖົ້າ. ເອົາລູກກໍບໍ່ໄດ້. ໂອ້ຍ ຄັນໄດ້ມາຊິລ້ຽງກຸ້ມຢູ່ບໍ່? ບໍ່ກຸ້ມເອີຍ. ເອົາ ບໍ່ກຸ້ມຊິຢາກໄດ້ເຮັດຫຍັງຊັ້ນ? ອີ່ຕົນເດັກນ້ອຍດອກ. ບໍ່ອີ່ຕົນກໍເຈົ້າບໍ່ເດັກນ້ອຍ. ຮະ? ບໍ່ອີ່ຕົນເດັກນ້ອຍບໍ່? ຄັນວ່າເຮົາລ້ຽງກໍຈະບໍ່ກຸ້ມ ເຮົາກໍບໍ່ຟ້າວມີ. ຢາກໃຫ້ເຈົ້າຄິດແບບນີ້ນີ້ນະ ບໍ່ວ່າແຕ່ໃຜ ຄອບຄົວໃດຄືກັນ. ຕອນແລກຈະບອກເມຍຈະມາເອົາຫວາ? ເຈົ້າຄືໃຫ້ລາວມາ? ລາວຍ່າງກໍຍາກ ຍ່າງ ຍ່າງກໍຍາກ ເຈົ້າກໍມາເອົາແຫຼະນີ້. ອັນນີ້ນະພີ່ນ້ອງ ໄມ້ບໍ່ແມ່ນຫຍັງໃດ ເຮົາຊິໄປເຮັດອັນນັ້ນ ຊິເອົາໄປ ເຈີລວງເທີນະ ຊິເອົາໄປເຮັດລົບໃຫ້ນົກຕຸ້ມເອົາໄປປີນນັ້ນນະພີ່ນ້ອງ. ເອົາໄປເອື້ອຍໃສ່ນັ້ນລະປີນຂຶ້ນ. ໂອ້ຍ ໄດ້ຕັກເຂົ້າກ່ອນ ເຮົາຖືກ້ອງບໍ່ໄດ້ພີ່ນ້ອງ ບໍ່ມີຄົນຈັບກ້ອງ. ມາ ຖົງນັ້ນ ເອົາເຂົ້ານະ ແບ່ງໃຫ້ເຈົ້າປະມານ 5 ໂລ ເຈົ້າບໍ່ມີແຮງ. ເຈົ້າອຶດພີ່ນ້ອງ ແລ້ວກໍຢູ່ນຳກັນສອງຜົວເມຍ. ຂ້ອຍເຂົ້າໃຈຜິດ ຂ້ອຍຄິດວ່າເຈົ້າເປັນລູກລາວ ບໍ່ແມ່ນ. ບໍ່ແມ່ນ ເອົາເມຍ ເມຍເຮົາ ຫ່າງກັນ ໂອ້ ກໍປີວ່າບໍ່ຕ່ຳກວ່າ 30 ປີ. ຕ່າງຄົນຕ່າງທຸກກັນແຫຼະ ລາວເຫັນເຈົ້າທຸກແລ້ວລາວເອົາມາເຮັດເປັນຜົວ. ອີ່ຕົນແມ່ນບໍ່? ເອົ້າ ບັດນີ້ຢູ່ດີມີແຮງເດີ. ເຈົ້າ. ຄັນວ່າມີວຽກມີງານກໍໃຫ້ວຽກໃຫ້ງານຈັ່ງກຸ້ມ. ເອົ້າ ນົບຂອບໃຈເພິ່ນ. ຂອບໃຈ. ໂດຍ ສະບາຍດີເດີ. ເຈົ້າ. ດຽວມື້ໜ້າເຂົ້າມາແລ້ວຊິມາຈອບເພິ່ນ. ໂອເຄພີ່ນ້ອງ ເມື່ອຍມາເລີຍ ແບ່ງເຂົ້າໃຫ້ລາວປະມານ 5 ກິໂລນີ້ແຫຼະພີ່ນ້ອງ ໃຫ້ເຂົາເຈົ້າໄວ້ກິນ. ເຂົ້າເຮົາຍັງປະມານ 10 ໂລດຽວນີ້ ດຽວແຈກຢາຍຜູ້ໃດທີ່ວ່າຍັງບໍ່ມີກໍຊິຈຸນເຈືອ. ດຽວນີ້ເຮົາຍັງແຕ່ເຂົ້າພີ່ນ້ອງ ຍັງບໍ່ໄດ້ໄປຊື້ຫຍັງມາຕື່ມເທື່ອ. ພີ່ນ້ອງ ຮ້ອນອີ່ຫຼີຫຼໍ. ຕອນແລກເຮົາເຂົ້າໃຈຜິດ ເຮົາຈົນອັນນັ້ນ ຄິດວ່າເປັນແມ່ລູກກັນ. ເຮົາເຫັນແມ່ເຖົ້ານັ້ນເຖົ້າແຮງຊັ້ນດອກ ເຮົາບໍ່ຮູ້ເດ້ພີ່ນ້ອງ ບໍ່ເຄີຍເບິ່ງຄລິບໄປອີກ. ໄດ້ຍິນບໍ່ໃຈວ່າບ່າວເວລີເຄີຍມາຖ່າຍເທື່ອໜຶ່ງ ຈັກເທື່ອໜຶ່ງສອງເທື່ອ ແຕ່ວ່າເຄີຍມາພີ່ນ້ອງ. ໂອ້ ອັນນີ້ສະໂຄກແຕກເບິດແລ້ວ ຢ່າວ່າສະໂຄກ ເປັນໂຄງການພີ່ນ້ອງ. ອັນນີ້ມັນເປັນຫ້ວຍຢູ່ແຄມ ອັນນີ້ເດັກນ້ອຍກໍຈະອາບນ້ຳປະເປືອຍ. ໂອເຄພີ່ນ້ອງ ຈັ່ງໃດກໍຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດກໍພີ່ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລຝາກແຊໄປຕາມໃຫ້ກັບພີ່ແດ່ເດີພີ່ນ້ອງ. ດຽວພໍ້ກັນໃນຄລິບໜ້າວ່າກັບພີ່ຈະໄປຫາຄອບຄົວໃດອີກ. ດຽວປະມານຄ່ຳໆແລງໆໜ້ອຍໜຶ່ງ ຊິໄປຫານ້ອງຕຸ້ມໃຫ້ມັນຮົ່ມໜ້ອຍໜຶ່ງພີ່ນ້ອງ. ຍັງແດດແຮງ ຊິໄປໃສ່ລົບພີ່ນ້ອງ ໃສ່ບໍ່ໄດ້ ມັນຮ້ອນ. ໂອເຄພີ່ນ້ອງ ສຳລັບຄລິບນີ້ກໍພີ່ຊິຂໍຕົວໄປກ່ອນ ສະບາຍດີ.